ມັນສຽງຂອງມັນ ມັນອັນນັ້ນຄືກັນເດ້. ອັນນີ້ມັນກໍແບບມາແຕ່ເໜືອພຸ້ນລະ ເຂົາເຈົ້າມາແປງນີ້ ແບບແຄນ ແບບແຄນອັນນັ້ນນະ ທາງເໜືອ. ເອົາເປັນອັນເປັນອັນນະ. ນີ້ເປັນແຄນໂຕ ແຄນຫ້າ ຄືກັນແຊບນະ. ຕົວນີ້ຫັ້ນຖືວ່າພັດທະນາຂຶ້ນແລ້ວ. ໂອ້ຍ ພັດທະນາຫຼາຍ ຄົນຮັກຍັງບໍ່ຮູ້ຈັກໃຊ້. ເອີ ບໍ່ທັນຮູ້ຈັກໃຊ້. ອັນເອົາໄປໃຫ້ຜູ້ໃຫຍ່ເພິ່ນລະວ່າ ເພິ່ນລະຫົວຜູ້ໃຫຍ່ຫັ້ນນະ ຫົວໄປຫົວມາແລ້ວ ເອີຍ ເຈົ້າລະເຮັດບໍ່ປານບາບ ບາຊ້ຳ ໂອ້ຍ ບໍ່ຮູ້ວ່າພັດທະນາ. ປານນັ້ນເພິ່ນຍັງວ່າໄດ້ ອັນຊັບສິນທາງປັນຍາເນາະ ໃຫ້ມີໄອເດຍແນວໃດລະເຮັດອອກມາ. ຄັນເຮົາພັດທະນາຂຶ້ນໄປ ຂຶ້ນໄປ ຂຶ້ນໄປຫຼາຍໆ ແລ້ວເພິ່ນລະວ່າເຮົາລະເຮັດບໍ່ປານບາບ ບາດນີ້. ແບບນີ້ຄັກເດີ. ເອີ ແມ່ນລະ ສຽງມັນຊັດດີ. ຍັງມີອັນນັ້ນເດ້ ມັນມີອັນແບບມົນໆ ນັ້ນກໍມີ ແລ້ວກໍແບບອັນນັ້ນ ບັກພ້າວກໍມີ ເຂົາເຈົ້າມາຊື້ໝົດອັນນັ້ນ. ພວກຕ່າງປະເທດເຂົາເຈົ້າມາເຫັນແລ້ວ ເຂົາເຈົ້າກໍຊື້. ເອີ ມັນຍັງແຕ່ແບບທຳມະດາ ອັນນີ້ຄົນຍັງບໍ່ຮູ້ຈັກໃຊ້ເທື່ອດອກ. ກໍຄິດວ່າອີກປະມານ 20 ປີຂ້າງໜ້າ ຈັ່ງຊິມີຄົນຮູ້ຈັກໃຊ້ຕົວນີ້ນະ. ເພາະວ່າມັນຍັງເປັນແນວໃໝ່ຢູ່ ເຮົາກໍຍັງບໍ່ໄດ້ເຮັດອອກຈຳໜ່າຍອັນນັ້ນນະ ຕາມທ້ອງຕະຫຼາດອັນນີ້ນະ ແລ້ວຜູ້ສົນໃຈກໍຍັງບໍ່ມີ ວ່າຊັ້ນເຖາະໄປ. ເຮົາໄດ້ເອົາໄປຂາຍຢູ່ຕະຫຼາດບໍ່? ຄຸນຄ່າບັດນີ້ ຄຸນຄ່າ. ແຕ່ວ່າຕົວນີ້ມັນ ເຮົາຍັງບໍ່ໄດ້ເຮັດຂາຍຈັກເທື່ອນີ້ ເຮົາຊິຂາຍເທົ່າໃດນີ້ຍັງບໍ່ຮູ້ຈັກເທື່ອນີ້ນະ. ຄັນແມ່ນເຮົາໄປຂາຍແພງ ມັນກໍຕ້ອງຄູນສອງ. ເອີ ຄັນເຮົາໄປຂາຍແພງ ໝູ່ຊະວ່າຊິວ່າມັນແພງໂພດ. ບັດນີ້ຄັນເຮົາຂາຍຖືກ ມັນຈະວ່າມັນບໍ່ຄຸ້ມຄ່າຊັບສິນທາງປັນຍາຂອງເຮົານີ້ ມັນບໍ່ຄຸ້ມ. ເພາະວ່າຕົວນີ້ມັນຢູ່ໃນໂລກນີ້ຍັງບໍ່ມີໃຜເຮັດໄດ້ນີ້ເດ້. ອໍ ແຕ່ວ່າຂອງດຣ ຫົງກາດກໍແບບໜຶ່ງ ອັນຂ້ອຍເຮັດກໍມີ 28 26 ລູກນີ້ຄືກັນ ແຕ່ວ່າມັນທັງຄົນລະແບບ. ອັນນີ້ເຮົາກໍເຮັດແບບໜຶ່ງ ແບບນີ້ເຮົາເຮັດໃຊ້ແບບທົ່ວໄປ ກໍເຮັດແບບອັນນັ້ນນະ ຄົນໃຊ້ງ່າຍໆ ຂອງເພິ່ນມັນໃຊ້ຍາກ ວ່າຊັ້ນເຖາະໄປ. ມັນເວົ້າເລື່ອງການສະຫຼັບລູກນີ້ເດ້ ການສະຫຼັບລູກສະຫຼັບສຽງ. ມາປະຍຸກ ໃຫ້ນິ້ວໂປ້ເຮົາຫັກແມ່ນ. ເອົາ ເພາະວ່າແຕ່ເບື້ອງຕົ້ນ ແຕ່ດຶກດຳບັນ ແຕ່ 4000 ປີຜ່ານມາ ມັນເປັນຈັ່ງຊັ້ນເດ້. ມັນເປັນຈັ່ງຊີ້ ອັນແບບຂອງມັນນະ. ອາຈານອຸດອນ ເຈົ້າເລີ່ມເຮັດແຄນນີ້ແຕ່ປີໃດ? ແຕ່ປີ 8 36 37 ປີແລ້ວເດ້ ແຕ່ເຮັດແບບນີ້ນະ. ແຕ່ວ່າຮຽນຈົບມັດທະຍົມແລ້ວເອົາອັນນີ້ເປັນອາຊີບເລີຍໂລດນະ. ໂອ້ ບໍ່ໄດ້ເຮັດແນວອື່ນ. ບໍ່ ເຂົາຮຽນວິຊາຊີບຫຍັງອີກ? ບໍ່ ແປວ່າເອົາອັນນີ້ເປັນຫຼັກໂລດ. ເອີ ນີ້ລະພື້ນຖານເລີຍ. ແລ້ວອັນໄມ້ທີ່ຈະເອົາມາເຮັດນີ້ຈະເອົາມາຈາກໃສ? ຊື້ ເອົາມາແຕ່ພູເຂົາຄວາຍ ບ້ານໄຮ່ປາກງືມນີ້ແຫຼະ. ບໍ່ມີແຫຼະ. ເຮົາໄດ້ຊື້ອັນນັ້ນເຂົາເຈົ້າເດ້ ຄັນເຮົາຊິໄປຕັດມັນກໍໄດ້ຢູ່. ດຽວນີ້ມັນພັດທະນາເປັນຂອງໃຜຂອງມັນ ເຮົາລະບໍ່ກ້າໄປຊື້ໂລດ ແລ້ວເຂົາເຈົ້າກໍມາສົ່ງທີ່ໂລດ ສະບາຍຊັ້ນນະ. ເຈົ້າໄປຕັດເຂົາ ຄືວ່າເຈົ້າລັກໄມ້ເຂົາ. ແມ່ນ. ເຮົາຊື້ໄມ້ນີ້ຊື້ເປັນຮ້ອຍເປັນພັນ ເປັນຈັ່ງໃດ? ເຮົາຊື້ມາເປັນພັນໂລດ. ພັນໜຶ່ງເທົ່າໃດ? ພັນໜຶ່ງ ອັນນັ້ນ 300,000 ກີບ. ເຈົ້າເຮັດເລີ່ມຕົ້ນເປັນຈັ່ງໃດ? ຊື້ມາແຕ່ພຸ້ນ? ເອີ ຊື້ມາແຕ່ໝ່ອງດຽວ ແຕ່ວ່າປີໜຶ່ງເຮົາໃຊ້ໄມ້ນີ້ແມ່ນ 4000 ລຳ. ເອີ 4000 ລຳ. ບັດນີ້ເຮົາເອົາມາ ມັນກໍບໍ່ໄດ້ເບິດຊຸລູກເດ້. ເຮົາມາຕາກ ເຮົາມາຕາກປະມານເດືອນໜຶ່ງ 1 ເດືອນ ມາຕາກ ຕາກ ບັດນີ້ເຮົາໄປເກັບອອກ ຕົວໃດມັນຄົດ ມັນງໍ ມັນນ້ອຍ ມັນແຫຍ່ແລ້ວ ມັນໃຊ້ບໍ່ໄດ້ແລ້ວ ມັນເຮັດຫຍັງ ເຮົາກໍເອົາອອກ ຄັດອອກ. ເອີ ຄັດອອກ. ໄມ້ນີ້ເອົາໄມ້ແກ່ ໄມ້ແຫ້ງ? ໄມ້ນີ້ປະມານສູງສຸດບໍ່ໃຫ້ກາຍ 2 ປີ. ໄມ້ນ້ອງໜຶ່ງນະ ຄັນຊິເວົ້າ. ໄມ້ຫຍັງ? ໄມ້ເຮ້ຍ ໄມ້ເຮ້ຍນ້ອຍ. ໄມ້ເຮ້ຍຫວາ? ເອີ ໄມ້ເຮ້ຍນ້ອຍ. ບໍ່ແມ່ນໄມ້ຊາງຜານ? ບໍ່ ບໍ່ແມ່ນ. ຊອດ. ຕ້ອງແມ່ນໄມ້ເຮ້ຍສະເພາະ. ໄມ້ເຮ້ຍສະເພາະ. ໄມ້ເຮ້ຍມັນມີສາມແບບເດ້. ມັນມີແບບນ້ອຍໆນີ້ແບບໜຶ່ງ ແລະ ອັນນັ້ນນະ ເວົ້າອະນຸຍາດເນາະ ມັນເຂົ້າໂປຣຕີນແນວໜຶ່ງນະ. ເອີ ຄັນເຂົາເຈົ້າມາສັບປາກນັ້ນກໍ ມັນແນວໜຶ່ງ ເຊິ່ງບັກໃຫຍ່ເທົ່າປີແຂ້ງພີ້ໃດ໋. ມັນມີສາມແນວນີ້. ໄມ້ເຮ້ຍເຮົາໜໍ່ມັນມາກິນນີ້. ເອີ ອັນນີ້ໝາຍຄວາມວ່າເຂົາເຈົ້າເຮັດໄຮ່ນະ ເຂົາເຈົ້າເຮັດໄຮ່ແລ້ວເຂົາເຈົ້າຖາງແລ້ວມັນເກີດນ້ຳຫຸ່ນນ້ຳອັນນັ້ນອັນນີ້ນະ ໄມ້ອັນນີ້ນະ ແລ້ວມັນນ້ອຍອັນນີ້ນະ. ແລ້ວເຈົ້າຊື້ແຕ່ກີ້ຫັ້ນນະ ອັນ 4000 ລຳນີ້ນະ ແຕ່ກີ້ເຈົ້າຊື້ເຮັດອັນລາຄາເທົ່າໃດ? 4000 ລຳ. ລາຄາເທົ່າໃດເຈົ້າຊື້ແຕ່ທຳອິດ ປີ 2580? ໂອ້ ອັນນັ້ນມັນກໍດົນແລ້ວເນາະ ແຕ່ຄາວປີ 80 ໄປເຮັດອັນນັ້ນນະ ເງິນເດືອນຫັ້ນເຂົາໃຫ້ເງິນເດືອນ 500 ກີບ. ເງິນຊຸມມັນ 2500 ຄາວນັ້ນນະ. ເອີ. ມັນກໍດົນເຕີບ ມັນກໍຈື່ບໍ່ໄດ້ລະເນາະ. ບໍ່ແມ່ນໄມ້ກະແສນຫວາ? ບໍ່ ບໍ່ແມ່ນ ຄັນໄມ້ກະແສນລະມັນນ້ອຍ. ລະ 4,000 ນີ້ເຮົາໄດ້ຈັກຫຼວງເຕັມ? 4,000 ນີ້ ໂອ້ ຄັນຊິເວົ້າລະມັນ 4,000 160 160 ມັນກໍປະມານ 200-300 ຫຼວງ ປະມານ 200. ເຮົານັບຕັ້ງແຕ່ແຄນ